ສະບາຍດີເດີທຸກຄົນ ສະບາຍດີຈາກພະນົມເປັນເນາະທຸກຄົນ. ມື້ນີ້ກົບຈະເດີນທາງບິນກັບລາວ ແລ້ວກະຈະນັ່ງລົດເມເນາະ ອັນນີ້ ຊິຕີ້ບັສ ໄປເດີ່ນບິນທຸກຄົນ. ເດີ່ນບິນກໍໄກເດ້ ເບິ່ງເດີ ຈາກນີ້ໄປເດີ່ນບິນ. ຊັວ ຊື້ປີ້ກ່ອນ ຊື້ປີ້ຢູ່ໃສລະ? ໂອ້ ຢູ່ຫັ້ນ 52 ນາທີທຸກຄົນ 28 ກິໂລແມັດ. ກົບ ຄັນເອີ້ນລົດໄປນະ ປະມານ 7 ຫາ 20 ດອນທຸກຄົນ. ແຕ່ຄັນວ່າເຮົາມາຊື້ປີ້ຢູ່ນີ້ ມັນຈະຖືກກ່ອນ ມັນປະມານບໍ່ຮອດ 2 ດອນ. ເຮົາກໍເລີຍປະຢັດເງິນ ເລືອກຈະມາອັນນີ້ເອົາ. ດຽວຊື້ປີ້ກ່ອນ ເຫັນບໍ່? ເອັກສໂປເດ້ ເທັກໂນ ອິນເຕີເນຊັນແນລ ແອພອດ ຕົວນີ້ສະໜາມບິນພະນົມເປັນ. ຊື້ປີ້ກ່ອນ. Hello, I need to buy ticket from here to airport. You can buy ticket with driver. With driver on the bus. Okay. You can wait here. Oh, wait here? Yes. Okay. Wait 10 minutes. 10 minutes. Okay, thank you. ໂອ້ ບໍ່ໄດ້ຊື້ຢູ່ນີ້ທຸກຄົນ. ເຂົາຈະບອກວ່າ ເມື່ອກີ້ກ້ອງອາດຈະອັນນັ້ນເນາະ ເພາະວ່າເຮົາຊິຍົກຂຶ້ນ ເຮົາກະອັນນັ້ນ. ເຂົາເຈົ້າວ່າຖ້າໂຊເຟີລົດຢູ່ນີ້ປະມານ 10 ນາທີ ເພາະວ່າຕາມກົບເບິ່ງຂໍ້ມູນມາ ລົດຈະອອກທຸກໆ 1 ຊົ່ວໂມງທຸກຄົນ ທຸກໆ 1 ຊົ່ວໂມງ ແຕ່ປະມານ 5-6 ໂມງເຊົ້າຈົນຮອດ 11 ໂມງແລງ ກໍຖືວ່າສະດວກສະບາຍສຳລັບນັກທ່ອງທ່ຽວ ແລະກະລາຄາກໍຖືກທຸກຄົນ 1,500 ຣຽວນະທຸກຄົນ 1,500 ຣຽວ 1,000 ຣຽວ 5,000 1,500 ຣຽວກໍໜ້າຈະປະມານ 8,000 ປະມານ 10 ບາດ 15 ບາດ ປະມານນີ້ເດ້. Airport Express Bus ກໍຖືວ່າດີໄດ໋. ເບິ່ງເດີ ກົບຊິເອົາ ຄັນເອີ້ນແກັບເນາະທຸກຄົນ ຄັນເອີ້ນແກັບໄປເດີ່ນບິນຊິລາຄາເທົ່າໃດ ເບິ່ງເດີ. ເອົາເບິ່ງສົດໆໃຫ້ທຸກຄົນເບິ່ງເລີຍເນາະ. ສົມມຸດເອົາຄ່າ ເມື່ອວານນີ້ກົບເສີດເບິ່ງລະ ແອພອດ ເບິ່ງເດີ ຖືກສຸດແມ່ນ 13,000 ທຸກຄົນ 63,000 ເນາະ. ຕຸກໆແມ່ນ 34,000 ເບິ່ງເດີ 63,000 ເອົາລາຄາຖືກກ່ອນເນາະ 34,000 34,000. ແຕ່ວ່າຖືກສຸດແມ່ນ 8 ດອນທຸກຄົນ 283 ບາດ. ອັນນັ້ນຫົກໝື່ນເທົ່າໃດ ເອົາ 65,000 ຊະ. ນີ້ 56 ດອນທຸກຄົນ 56 ດອນ. ແພງສຸດແມ່ນແສນເນາະ. ນີ້ແພງສຸດແມ່ນສ່ຳນີ້ 800 ບາດທຸກຄົນ 24 ດອນ. ເອົາເລື່ອງແຫຼະທຸກຄົນ. ແຕ່ວ່າກໍດີຢູ່ ເຮົາກໍສຶກສາຂໍ້ມູນຢູ່ ເຮົາມາທ່ຽວ ເກືອບເອີ້ນແກັບໄປແລ້ວເດ້ທຸກຄົນ ເກືອບລະ. ດີແຕ່ວ່າກົບວ່າ ໂອ້ ມັນໜ້າຈະມີລົດເມໄປນະ ຫຼືບໍ່ຊັ້ນກະຕ້ອງມີແບບ ເຂົາເອີ້ນອີ່ຫຍັງວະ ລົດທີ່ວ່າພານັກທ່ອງທ່ຽວໄປ. ວ່າຊິໃຫ້ນັກທ່ອງທ່ຽວເອີ້ນແກັບໄປ ມັນກະໂຫດໂພດຕິ ກໍຊິໜັກເນາະ. ລົດກໍມາເລື້ອຍໆເດ້ນີ້ທຸກຄົນ ອອກທຸກໆ 1 ຊົ່ວໂມງເນາະ ຈະເປັນເຄິ່ງນະ 9 ໂມງເຄິ່ງ 10 ໂມງເຄິ່ງ 11 ໂມງເຄິ່ງນີ້ ກົບຈະໄປ 11 ໂມງເຄິ່ງ. ເຮົາຊິສະແກນຈ່າຍເລີຍເນາະທຸກຄົນ ເພາະວ່າ 1,500 ມັນກະເດ້ 1,500 ຣຽວ 9,000 ກີບທຸກຄົນ 13 ບາດເນາະ 40 ເຊັນທຸກຄົນ ຖືວ່າຖືກເດ້. 50 ນາທີ ເອົາ ແລ້ວກໍຊິຕື່ນເຕັ້ນໄດ໋ນີ້ທຸກຄົນ ເພາະວ່າເຮົາຊິໄດ້ໄປເຫັນເດີ່ນບິນໃໝ່ ເຂົາເຈົ້າຫາກະສ້າງແລ້ວເນາະທຸກຄົນ ໃຫຍ່ເດ້ ອະລັງການ. ແຕ່ກະ ກົບກະຍັງບໍ່ໄດ້ເບິ່ງຣີວິວອີ່ຫຍັງເທື່ອດອກ ເຫັນຂ່າວ ເຫັນຂ່າວ ກະຊິໄດ້ໄປເຫັນພ້ອມທຸກຄົນນີ້ແຫຼະ ຊິພາທຸກຄົນໄປເບິ່ງ. ເອົາ ຖ້າຕໍ່ໄປທຸກຄົນ. ນີ້ທຸກຄົນ ລົດໄປແອພອດ 1,500 ຢ່າ ສະແກນເພ 1,500 ຫື? ດຽວເຂົ້າໄປເປີດກ່ອນ ເພາະມັນປິດປະເທດທຸກຄົນ. For today. Wait. ເປີດລະ ເປີດແລ້ວກະເຂົ້າ QR ສະແກນ. ຫື? What? ອັນນີ້ເງິນ 1,500 ທຸກຄົນ 1,500 ເອົາໃສ່ນີ້ ປ້ອນໃສ່ນີ້ Put here, pay here. ບ່ອນເກັບເງິນ ອັນນີ້ລືມເບິ່ງເນາະ ມັນບໍ່ມີກາດວີຊາທຸກຄົນ ມັນມີແຕ່ພ້ອມເພ ອັນນີ້ ເຂົ້າໄປນີ້ ລາວເວັດ ບໍ່ມີວີຊາ ບໍ່ມີຢູນຽນເພ ກະເລີຍຈ່າຍບໍ່ໄດ້ ກະເລີຍ ໂອ້ ກະບໍ່ເປັນຫຍັງເນາະ ດີແຕ່ເຮົາມີເງິນສົດຢູ່ ເກືອບຈ່າຍໝົດເນາະ ເງິນສົດກະ ນັ່ງຖ້າຢູ່ຫັ້ນແຫຼະ ຄົນກະເອີ້ນເດ້ ໄປແອພອດ ຖືວ່າໂອເຄເດ້ ເດ້ ກະຈະບອກເນາະ ບອກສະຖານີທຸກຄົນ University of Health Science Bus Stop ອັນນີ້ເປັນໝ່ອງ ອັນຫຍັງເກາະ ແພດສາດນະ ແພດສາດ ຈຸດບັສສະຕັອບ ກະຄືຈຸດຖ້າຂຶ້ນລົດເມນະ ໂອເຄເລີຍໄດ໋ ສະດວກສະບາຍນະ ມີຖັງຂີ້ເຫຍື້ອຢູ່. ໂອ້ ເງິນກະເກືອບເຮ່ຍ. ຄົນຂັບລົດລາວກະຍິ້ມແຍ້ມດີເດ້ ຍິ້ມຢ່າງດຽວ. ໂອ້ຍ ເປັນວຸ້ນໆເນາະທຸກຄົນ. ບ້ານເຮົາຫັ້ນບໍ່ຮູ້ວ່າມີຫຼືບໍ່ເນາະທຸກຄົນ ຢູ່ລາວ. ກົບກະຍັງບໍ່ເຄີຍຈັກເທື່ອເດ້ ໄປເດີ່ນບິນ. ມັນກະຈະມີກອກໆເນາະ ກອກໆ ຫຼືວ່າແທັກຊີ ແຕ່ວ່າລົດໂດຍສານຈັ່ງຊີ້ນີ້ ບໍ່ຮູ້ວ່າມີເນາະ ບໍ່ຮູ້ອີ່ຫຼີເດ້. ໜ້າຈະມີຕິເບາະ ແຕ່ລະປະເທດຕ້ອງມີແຫຼະເນາະ. ປະມານ 1 ຊົ່ວໂມງທຸກຄົນ ລາວອອກ 11 ໂມງນະ ຖືວ່າໂອເຄເນາະ ຫຼືວ່າອອກທຸກໆ 30 ນາທີວະ. 11 ໂມງ 11 ໂມງເຄິ່ງຊີ້ນະ. ໄຟລ໌ກົບບິນແມ່ນ 2 ໂມງເນາະທຸກຄົນ ເຮົາໄປຮອດກ່ອນ ໄປຖ້າກ່ອນ ໄປເຜື່ອເວລາ. ຕຶກບ້ານເຂົາເຈົ້າເນາະທຸກຄົນ. ອັນນີ້ Bank of China ທະນາຄານຈີນ. ចំណອດបន្ទាត់ A ໂອ້ ມີອັນ 203 ມີ MRT ຫວາ ຄ້າຍໆ MRT ນະ ລົດໄຟໃຕ້ດິນ. ກະບໍ່ຮູ້ວ່າມີຫຼືບໍ່ເນາະທຸກຄົນ. ຄັນມີນີ້ຖືວ່າຈະເລີນກວ່າລາວຫຼາຍເລີຍ. ຢູ່ຫວຽດມີນະເນາະ ຮາໂນ້ຍ ເອີຍ ຢູ່ອັນໂຮຈິມິນມີລະ. Rehabilitation bus stop. Interchange to line 1A. ເບິ່ງທຸກຄົນ ຕຶກສູງຫຼາຍໆ ແລ້ວແມ່ງມີພາສາກຳປູເຈຍ ພາສາຈີນເນາະ. ຮອດແລ້ວທຸກຄົນ ຖືວ່າກະຊົ່ວໂມງໜຶ່ງເປະເລີຍ ໄກເດ້ ມາສະໜາມບິນ ໃຫຍ່ເດ້. ຟີລແບບອັນຕ່າງປະເທດເດ້ນະທຸກຄົນ. ມີບ່ອນຈອດລົດຈັກ ລົດໃຫຍ່ ທາງຍ່າງກໍເປັນຈັ່ງຊີ້ໄປ. ຖືວ່າໂອເຄເນາະ ຄ່າລົດເມມານີ້ກະ 8,000 ກີບເນາະ ປະມານ 12 ບາດ. ໂອເຄ ໂອ້ ໃຫຍ່ແຮງ ຍ່າງໄກແລ້ວນີ້ ລົດເມຈອດຢູ່ຫັ້ນເນາະ ຍ່າງໄປໂຊຊິເຂົ້າເກດທຸກຄົນ. ໃຫຍ່ເດ້ທຸກຄົນ ໃຫຍ່ດີ. ໂອ້ໂຫ ອອກແບບກະເປັນໂຄ້ງ ເປັນໂຄ້ງ ທັນສະໄໝເນາະ. ຟີລຄືວ່າຢູ່ຕ່າງປະເທດ ກໍລືມໄປວ່າຢູ່ນີ້ຕ່າງປະເທດເນາະ. ມີຈຸດຮັບສົ່ງແກັບນະ ຂອງແກັບຢູ່ພຸ້ນ. ຍ່າງມາໄກແລ້ວພຸ້ນ ພຸ້ນສຸດສາຍຕາພຸ້ນ. Passenger Terminal Building ໜ້າຈະເອີ້ນແທັກຊີ. ເບິ່ງ ຄົນເຕັມເລີຍ. ໃຫຍ່ໆ. ກໍຈະມີລໍ້ນີ້ໃຫ້ເອົາກະເປົາຍູ້ເນາະ ຫຼາຍເລີຍ ເຕັມເລີຍ. Available ຂອງເຮົາຈະແມ່ນ departure ອັນນີ້ແມ່ນອັນຂາເຂົ້າປະເທດ. ຂອງເຮົາຈະແມ່ນຂາອອກນະທຸກຄົນ. Departure ຢູ່ໃນ ໂອ້ ໃຫຍ່ເດ້ລະ ມີ Burger King ຢູ່ຫັ້ນເດ້. ຍ່າງເຂົ້າມາແລ້ວທຸກຄົນ. ອໍ departure ຢູ່ເທິງ ລຸ່ມກໍໃຫຍ່ນະ. ອັນນີ້ available ເນາະ ຂາເຂົ້າ ອັນນັ້ນ departure. ອໍ ມີ Starbucks ຢູ່ຫັ້ນ ໃຫຍ່ ໃຫຍ່ ໃຫຍ່. International Airport ເນາະທຸກຄົນ ເດີ່ນບິນ. ແຕ່ວ່າຄັນທຽບກັບບ້ານເຮົາເນາະ ວັດໄຕກະເປັນຄົນລະຟີລທຸກຄົນ. ອັນນີ້ແບບສະໜາມບິນໃໝ່ເຂົາເຈົ້າເດ້ ຫ່າງໄກຕົວເມືອງເນາະ ໃຫຍ່ເດ້ ໃຫຍ່ເດ້. ນີ້ຂຶ້ນມາແລ້ວ Starbucks ຢູ່ພຸ້ນ ເປັນໂດມເນາະ ເຮັດແບບເປັນໂດມແບບໂຄ້ງ ໂຄ້ງ ໂຄ້ງ ເປັນໝຸນປຸບໆ ອອກແບບເປັນສີຕະໝູທຸກຄົນ. ຢູ່ຊັ້ນສອງ ມີສອງຊັ້ນເນາະ. ກົບກໍຊິໄປເຊັກອິນກ່ອນ. ໂອ້ ມີອັນພະພຸດທະຮູບຢູ່ຫັ້ນທຸກຄົນ ຢູ່ກາງຫັ້ນເລີຍ. ມີແຜນທີ່ເນາະ ເທັກໂນ ເທັກໂຮເນາະ ເທັກໂຮ International Airport. ມີຫຍັງແດ່ ມີ Burger King Starbucks ມີພວກນີ້ ແບຣນຕ່າງໆ. ວ່າໄປຊອກໝ່ອງເຊັກອິນກ່ອນ ເຄົາເຕີເຊັກອິນ ສອງຝັ່ງ ຝັ່ງນີ້ກັບຝັ່ງນີ້. ມີກິ່ນອາຍແບບໃໝ່ໆເນາະ ຫາກັນແລ້ວຕິບໍ ພະພຸດທະຮູບ. ເຮົາຊິເປັນ ນີ້ ເປັນລາວ ເຄົາເຕີ F09 F2 ຖ່າຍຮູບກັນ. ໄຟມາຈາກດານັງ ຍີ່ປຸ່ນ ໄທເປ ມາເລ ທຸກຄົນ. ໄຟກະສຸວັນນະພູມ ໂຮຈິມິນ ວຽງຈັນ ສິງກະໂປ ຈີນ ຫວຽດນາມເນາະ ມາເລ. ຂອງເຮົາຕົວໃດວະ? F F09 ຢູ່ຝັ່ງພຸ້ນ E F F ໄປເຊັກອິນກ່ອນທຸກຄົນ. ໃຫຍ່ນະ ດຽວເຊັກອິນແລ້ວກ່ອນເນາະ. ກະເປົານີ້ກົບບໍ່ໄດ້ຊື້ອັນໂຫຼດເລີຍທຸກຄົນ ມີແຕ່ 7 ກິໂລ ແຕ່ວ່າກະເປົານີ້ 8 ກິໂລແລ້ວຕອນນີ້. ດຽວເຊືອກໜາວອອກກ່ອນເນາະ. ໜ້າຈະໄດ້ຢູ່ຊິບໍ? F9 ໄປວຽງ ໃສລະ? ໄປວຽງ F5 ຫົກ ເຈັດ ແປດ ເກົ້າ Business Center F9 ວຽງທຽນ ວຽງທຽນຢູ່ພຸ້ນ ຍັງບໍ່ເປີດ ເປີດແລ້ວຕົວະ. ໄປວຽງເນາະ ຢູ່ພຸ້ນ ເຊັກອິນ ເຊັກອິນກ່ອນທຸກຄົນ. ນະ ເຊັກອິນຮຽບຮ້ອຍທຸກຄົນ. ພະນົມເປັນ ວຽງຈັນເນາະ. ອັນນີ້ Premium International Departure ເອົ້າ ມີແບ່ງໂຊນຢູ່ International Departure ເອົ້າ ມີແບ່ງເປັນ Premium ກັບອັນນັ້ນ. ຫ້ອງນ້ຳກໍມີອັນ Drinking Water ນະທຸກຄົນ ກິນນ້ຳໄດ້. Domestic ສາຍການບິນລະຫວ່າງປະເທດກໍຢູ່ພຸ້ນ. ດຽວເບິ່ງ Departure ມີ Duty Free ເນາະທຸກຄົນ. ໜ້າຈະ ກົບຊິເຂົ້າເກດກ່ອນເນາະທຸກຄົນ ເຂົ້າໄປໃນເກດກ່ອນ. ຢູ່ພຸ້ນຈະເປັນ Domestic ກໍຄືສາຍການບິນພາຍໃນປະເທດ ພາຍໃນປະເທດ ຕ່າງປະເທດແມ່ນໂຕນີ້. ດຽວເຂົ້າໄປເກດກ່ອນ. ຈ້ຳອອກປະເທດຮຽບຮ້ອຍນະທຸກຄົນ ກໍບໍ່ໄດ້ຈ້ຳດອກ ເຂົາເຈົ້າຈະມີສະແກນແບບຄ້າຍໆຄືສິງກະໂປເລີຍເນາະ. ເຮົາມີແຕ່ເອົາພາສປອດໄປວາງໃສ່ ແລ້ວກະເອົາ boarding pass ສະແກນ ແລ້ວກະເຂົ້າເລີຍ ບໍ່ໄດ້ຈ້ຳກາໃສ່ປຶ້ມພາສປອດນະ ຈະບໍ່ມີກາຈ້ຳເລີຍເດ້. ອັນນີ້ກົບຈ້ຳເຂົ້າ ຕອນນີ້ຈ້ຳເຂົ້າ ແຕ່ອອກບໍ່ໄດ້ຈ້ຳເດີທຸກຄົນ. ເຂົ້າມາແລ້ວ ຖືວ່າສະດວກສະບາຍນະ. ຢູ່ບ້ານເຮົາຫັ້ນ ໄດ້ຈ້ຳອອກ ຄ້າຍໆແບບຂ້າມໄປລົດເນາະ ອອກປະເທດ. ນີ້ກໍເປັນ Duty Free ມີ Lounge ເນາະ ຢູ່ເທິງ. ຢູ່ຕອນນີ້ 12 ໂມງເຄິ່ງ ເຮົາຖ້າອີກ 2 ຊົ່ວໂມງທຸກຄົນ. Duty Free ເປັນປອດພາສີເນາະ ຄ່າເລາະເດີ່ນບິນ. ຖ້າທຽບກັບລາວ ຢູ່ນີ້ໃຫຍ່ເນາະ ໃຫຍ່ກວ່າຫຼາຍເລີຍທຸກຄົນ. ບ່ອນແລກເງິນ ມີພວກເຫຼົ້າພວກນີ້. ເກດກໍໄກເດ້ ເກດຂອງກົບແມ່ນ 24 ເນາະ. ອັນນີ້ລະຫວ່າງທາງຍ່າງໄປເກດທຸກຄົນ. Food drink ອັນພວກເຄື່ອງຢູ່ໃນນີ້ຕ້ອງແພງຢູ່ແລ້ວເນາະ. ອັນນີ້ມີອົກເລ່ ພະນົມເປັນ Employee 20% ມີພວກແວ່ນຕາເນາະທຸກຄົນ. ກະຢາກໍມີ. ຝົນຕົກເນາະຢູ່ນອກ. ເຮົາຝັ່ງນີ້ 24 ຕອນກົບມາຫັ້ນ ເຊັກອິນໄປວຽງມີແຕ່ກົບເດ້ທຸກຄົນ. ແຕ່ບໍ່ຮູ້ວ່າ ດຽວເບິ່ງຂຶ້ນຍົນເນາະ ໜ້າຈະມີຄົນຫຼາຍຢູ່ ແຕ່ບໍ່ສູ້ເຫັນຝຣັ່ງ ເຫັນແຕ່ຄົນຈີນເວີຍ ເຫັນແຕ່ຄົນຈີນເນາະ ຫຼາຍເລີຍ. ເຄື່ອງຝາກ ພວກຊູວາເນຍເນາະ ແມັກນອກແມັກເນັດຫຍັງ ອັນຕິດຕູ້ເຢັນບໍ ຂອງຝາກຈະເປັນພະທຸກຄົນ ສ່ວນຫຼາຍຈະເປັນພະ ຂອງພື້ນບ້ານເຂົາເຈົ້າເນາະ ໃຫຍ່ເດ້ເນາະ. ຍ່າງມາ ບັດນີ້ຊິເຂົ້າເກດ I love Cambodia ຂ້ອຍມັກກຳປູເຈຍ. ຢູ່ລາວກໍ I love ລາວ ຢູ່ຫວຽດ I love ຫວຽດ. ອັນນີ້ອັງກໍ Cambodia ຂອງຝາກ. ເອົາໄປເຈີໝູ່ແນ່ເນາະ ເພື່ອຊິອັນນັ້ນທຸກຄົນ ເພື່ອຊິໄດ້ມີໝູ່ພາໄປຖ່າຍຄອນເທັນເດ້ຢູ່ລາວ. ຂອງເຮົາແມ່ນ 27 24 ມັນໄປຝັ່ງນີ້ ກໍມີຫຼາຍນະ ມີຫຼາຍຮ້ານເນາະທຸກຄົນ. ອັນນີ້ຮູ້ສຶກວ່າຈະໃຫຍ່ກ່ອນອັນບຣູໄນເນາະທຸກຄົນ ໃຫຍ່ກ່ອນຫຼາຍ ໃນອາຊຽນນີ້ 11 ປະເທດນີ້. ກົບວ່າຢູ່ບ້ານເຮົານີ້ນ້ອຍກວ່າໝູ່ ແຕ່ບໍ່ຮູ້ວ່າຕີມໍເລສເຕເນາະ ເປັນຈັ່ງໃດ ແຕ່ສະໜາມບິນບ້ານເຮົານ້ອຍ ເພາະສະໜາມບິນບ້ານເຮົາໜ້າຈະຕັ້ງແຕ່ດົນເດ້ທຸກຄົນ ແຕ່ສະໄໝພຸ້ນ. ຍ່າງເຂົ້າເກດກໍບໍ່ທຳມະດາເດ້ ໄກເດ້. ຍ່າງມາໄກເດ້ນີ້ທຸກຄົນ ດຽວຊິຣີວິວຫ້ອງນ້ຳໃຫ້ທຸກຄົນເບິ່ງເນາະ ຢູ່ໃນເດີ່ນບິນ. ບໍ່ຢາກກິນເຂົ້າ ຢຸດກ່ອນ. ນ້ຳຊາຍ ມີພາສາກຳປູເຈຍ ກັບຈີນ ອັງກິດ. ນີ້ຫ້ອງຄົນພິການ ອັນນີ້ຄົນພິການ ນີ້ຫຼູຫຼາເລີຍ ໃໝ່ອ່ຽມເລີຍເນາະ ທຸກຢ່າງ. ລ້າງມື ມີແວ່ນຢູ່ນີ້ ຫ້າມສູບຢາເນາະ ປັບໃໝ 500 ດອນທຸກຄົນ. ໂອເຄນະ ສະບາຍ. ແຕ່ນ້ຳກິນຈະຢູ່ໃສວະ? ຄືວ່າ drinking water ບໍ່ເຫັນເນາະ ຍັງໃໝ່ໆເດ້ນີ້. ເອົາ ດຽວຍ່ຽວກ່ອນເນາະ. ເດ້ ຍ່າງມາແຕ່ພຸ້ນທຸກຄົນ ວັນນີ້ເຂົ້າເກດ ກຳປູເຈຍແອເວທຸກຄົນ KR 765 2 ໂມງເນາະ ເດີນທາງວຽງຈັນເຊັກອິນ. ອັນນັ້ນຄົນພິການເນາະ ແບກກະເປົານະ. ມັນກໍຈະເປັນມິດໆເນາະທຸກຄົນເນາະ. ເບິ່ງເດີ ໄຟກົບນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ໜ້າຈະປະມານຫົກຄົນ. ບໍ່ຮູ້ວ່າມີຄົນລາວຫຼືບໍ່ເນາະ ສ່ວນຫຼາຍເຫັນຄົນຈີນ. ປະມານນີ້ເລີຍ. ໜ້າຈະບໍ່ມີຖ້ຽວບິນຫຼາຍຕິ ກໍເລີຍບໍ່ຄຶກຄັກຄືໂຮຈິມິນ. ໂຮຈິມິນຈະແບບ ຄົນທີ່ໄປຕ່າງປະເທດຈະໄປທຣານສະເຟີຕະຫຼອດ ມັນກໍເລີຍວ່າຫຼາຍ. ຖ້າເຊັກອິນເນາະທຸກຄົນ. ຄົນຫຼາຍເດ້ທຸກຄົນ ກົບກັນນັ່ງເຄຍໂທລະສັບໄປນອນເນາະ ລຸກຂຶ້ນມາເບິ່ງ ອ້າ ຄົນຄືວ່າຫຼາຍແທ້ວະ. ກໍເຫັນຄົນລາວຢູ່ທຸກຄົນ ເຫັນຄົນລາວສາມສີ່ຄົນເນາະ. ນີ້ກໍຊິບິນກັບລາວແລ້ວ ໂອ້ ດີໃຈໄດ້ກັບບ້ານທຸກຄົນ. ເຫັນແຕ່ຄົນຈີນເນາະ ຄົນຈີນຈະຫຼາຍ. ມື້ນີ້ກໍນັ່ງລົດເມມາເນາະທຸກຄົນ ເດີນທາງມາຈາກພຸ້ນແຫຼະ ຕົວເມືອງພະນົມເປັນ ອອກມາເດີ່ນບິນ ເດີ່ນບິນກໍຖືວ່າໃຫຍ່ເນາະ. ບາຍບາຍທຸກຄົນ ເຈີກັນຄລິບໜ້າຢູ່ປະເທດລາວທຸກຄົນ. ຈົບທຣິບແລ້ວ 10 ວັນຢູ່ກຳປູເຈຍ. ຖ້າມັກຄລິບນີ້ກົດໄລ ກົດແຊ ກົດຕິດຕາມ ທີ່ສຳຄັນຫ້າມສະກິບໂຄສະນາທຸກຄົນ. ບາຍບາຍ ເຈີກັນຢູ່ລາວເນາະທຸກຄົນ ບາຍບາຍ.